ປະເທດລາວມີທັງໝົດຈັກແຂວງ? 17 ແຂວງ ໜຶ່ງນະຄອນຫຼວງ. ປະເທດລາວມີໄກ່ຜູ້ທັງໝົດຈັກໂຕ? ໝົດເວລາ. ນະຄອນຫຼວງມີທັງໝົດຈັກຕົວເມືອງ? ເກົ້າຕົວເມືອງ. ຖາມຕໍ່ໄປເດີ. ນະຄອນຫຼວງມີລົດໃຫຍ່ທັງໝົດຈັກຄັນ? ໝົດເວລາ. ເມືອງວັງວຽງຕັ້ງຢູ່ແຂວງໃດຂອງປະເທດລາວ? ແຂວງວຽງຈັນ. ເມືອງວັງວຽງມີແຫຼ່ງທ່ອງທ່ຽວທັງໝົດຈັກແຫ່ງ? ປະເທດລາວມີທັງໝົດຈັກພາກ? ມີສາມພາກ. ພາກໃດແດ່? ພາກເໜືອ, ພາກໃຕ້, ພາກກາງ. ວ້າວ. ພາກເໜືອຂອງປະເທດລາວມີທັງໝົດຈັກບ້ານ? ຄຳຖາມສຸດທ້າຍແລ້ວບັດນີ້ເດີ. ແຂວງຫົວພັນຕັ້ງຢູ່ພາກໃດຂອງປະເທດລາວ? ພາກເໜືອ. ຄຳຖາມສຸດທ້າຍເດີ. ແຂວງວຽງຈັນມີຕົ້ນໄມ້ໃຫຍ່ທັງໝົດຈັກຕົ້ນ? ໝົດເວລາ. ຜູ້ຊະນະກໍຄືໄດ້ຢາຖູແຂ້ວເດັກດີໜຶ່ງແພັກ ເອົາໄປໃຊ້ 1 ປີເລີຍ. ດີໃຈນຳ. ວ້າວ. Hello. ຕອບບໍ່ຖືກເດ້. ຕອບຖືກຈັ່ງໃດ? ຄຳຖາມຂອງພຸດນະ ງ່າຍ ຄຳຖາມນີ້ບັກຍາກນະເວີຍ. ມັນງ່າຍສ່ຳດຽວກັນ ມັນງ່າຍສ່ຳດຽວກັນນະ. ສ່ຳດຽວ ອັນນີ້ບັກງ່າຍ ອັນນີ້ລະເຮົາເປັນພັນເປັນຕື້ພຸ້ນແຫຼະ. ທຸກຄົນ ຢາຖູແຂ້ວເດັກດີ ມີຈຳໜ່າຍເດີ ຢູ່ຮ້ານປະກາຍທິບ ຢູ່ຕໍ່ໜ້າຕະຫຼາດຕາມີໄຊ. ນີ້ໆ ນຳມາ ນຳຄຳຕາຊິມາເບິ່ງ ພາມາເບິ່ງແຫຼ່ງຢາຖູແຂ້ວ. ນີ້ ຢູ່ນີ້ເດີ ນີ້ ແຫຼ່ງຢາຖູແຂ້ວເດັກດີຂອງບຸດຄຳຕານະ. ຜູ້ໃດໄກໄປໄກມາແຖວນີ້ນະ ຝາກອຸດໜູນຄຳບຸດຄຳຕາແດ່ເດີ.